ຂ້ອຍມີວິທີເຮັດໃຫ້ມືຖືລຸ້ນເກົ່າໆນີ້ໃຊ້ງານໄດ້ດີເນາະ. ເບື້ອງຕົ້ນກະຈະເປັນໃນສ່ວນຂອງແອັບເນາະ ແອັບພລິເຄຊັນ. ແອັບພລິເຄຊັນນີ້ເຮົາໃຊ້ສະເພາະສິ່ງທີ່ເຮົາໃຊ້ຈຳເປັນອີ່ຫຼີ. ຈະສັງເກດເຫັນວ່າຂ້ອຍບໍ່ໂຫຼດແອັບທີ່ວ່າມັນເປັນຂີ້ເຫຍື້ອເນາະ ໃຫ້ມັນໜັກເຄື່ອງ. ຂ້ອຍຈະໃຊ້ແຕ່ສະເພາະແຕ່ແອັບທີ່ຈຳເປັນເນາະ ປະມານນີ້ ເຟສບຸກ ວັອດແອັບ ທະນາຄານ ແລ້ວກະຢູທູບ. ໃຊ້ສ່ຳນີ້ກະພຽງພໍຕໍ່ການໃຊ້ງານແລ້ວເນາະ. ແລ້ວກະໝັ່ນເຄຍແອັບເນາະ ເວລາເຮົາຫຼິ້ນແລ້ວເຮົາກົດເລື່ອນຂຶ້ນໄປແລ້ວເຄຍຖິ້ມ ເຄຍຖິ້ມ ເຄຍຖິ້ມ ປະມານນີ້ ຈະເຮັດໃຫ້ເຄື່ອງບໍ່ຮ້ອນເນາະ. ນີ້ຄືເປັນການປະຢັດແຣັມເນາະ ແລ້ວກະໂຕເຄື່ອງກະບໍ່ຮ້ອນ ຈະເຮັດໃຫ້ເຮົາມີປະສິດທິພາບໃນການໃຊ້ງານໃນລຸ້ນເກົ່າໆເນາະ. ແຕ່ວ່າສຳລັບໃຜທີ່ວ່າຢາກປ່ຽນມືຖືກະສາມາດທັກເຂົ້າມາໄດ້ເນາະ ມີຫຼາຍລຸ້ນໃຫ້ເລືອກ. ນີ້ ນີ້ ນີ້ເນາະ.